ຖ້າທຸກຄົນຢາກມີກຳໄລໃນຕະຫຼາດຄຣິບໂຕ ຫຼືວ່າ Binary Option ຕ້ອງເຮັດແບບໃດ? ອັນດັບແລກຄືຄິມຈະບອກເລີຍວ່າ ຄຳວ່າວິໄນຄຳດຽວທີ່ຈະເຮັດໃຫ້ເຮົາຢູ່ລອດກັບຕະຫຼາດໃນທຸກມື້ນີ້ໄດ້. ແລ້ວວິໄນທີ່ວ່າມີແບບໃດແດ່ທີ່ທຸກຄົນຄວນຕ້ອງມີ ແລະ ປະຕິບັດໃຫ້ໄດ້? ດຽວມື້ນີ້ຄິມຈະພາທຸກຄົນໄປທຳຄວາມເຂົ້າໃຈຫຼັກໆໃນສາມວິໄນທີ່ທຸກຄົນຄວນຮູ້ ແລະ ຄວນປະຕິບັດກ່ອນທີ່ຈະເຂົ້າຕະຫຼາດ, ກ່ອນທີ່ທຸກຄົນຈະສ້າງກຳໄລໄດ້. ຖ້າທຸກຄົນມີກຳໄລແລ້ວບໍ່ຖອນ, ເກີດຈາກຫຍັງ? ກໍຄືວິໄນອີກຄັ້ງໜຶ່ງ. ວິໄນຄຳດຽວທີ່ຈະເຮັດໃຫ້ທຸກຄົນຢູ່ລອດກັບຕະຫຼາດໄດ້. ດຽວເຮົາມາເບິ່ງໃນຂໍ້ແລກກ່ອນທີ່ຈະເຂົ້າຕະຫຼາດ. ທຸກຄົນຈະຂ້າມຂໍ້ນີ້ໄປບໍ່ໄດ້ເດັດຂາດ, ນັ້ນກໍຄືການວາງແຜນກ່ອນທີ່ຈະເທຣດ. ການວາງແຜນກ່ອນທີ່ຈະເທຣດແບບໃດ? ກໍຄື ໜຶ່ງ ຕ້ອງຈອບຕະຫຼາດເດີທຸກຄົນເດີ. ໜຶ່ງ ຄລິບຈະແບ່ງອອກມາເປັນສາມຫົວຂໍ້ຍ່ອຍເນາະ. ໜຶ່ງ ຄືຈອບຕະຫຼາດກ່ອນ, ເບິ່ງຈັງຫວະຂອງຕະຫຼາດວ່າຄວນເຂົ້າແນວໃດ. ບໍ່ຈຳເປັນຕ້ອງອອກທຸກອໍເດີເນາະທຸກຄົນເນາະ, ບໍ່ຈຳເປັນຕ້ອງອອກໄມ້ໃຫຍ່, ແຕ່ຄິມຈະເນັ້ນໃຫ້ທຸກຄົນບໍລິຫານເງິນ ຫຼືວ່າເດີນເງິນຈາກໜ້ອຍໄປຫາຫຼາຍ, ເຂົາຈະເອີ້ນວ່າການຄູນເງິນນັ້ນເອງ. ແລ້ວຕໍ່ມາທີ່ທຸກຄົນຄວນເບິ່ງກໍຄືເທຣນຂອງຕະຫຼາດ. ຕະຫຼາດເໝາະແກ່ການຫາເງິນຫຼືບໍ່ເນາະ? ເປັນເທຣນແບບໃດ? ຂາຂຶ້ນຂາລົງ ຫຼືວ່າແນວໂນ້ມ ຫຼືໄຊເວ? ອັນນີ້ຄວນເບິ່ງເປັນຫຼັກເລີຍ. ຕະຫຼາດກໍມີຈຸດສຳຄັນຄືກັນ. ທຸກຄົນມີເທັກນິກທີ່ດີ, ມີການບໍລິຫານເງິນທີ່ດີ, ແຕ່ຕະຫຼາດບໍ່ເໝາະແກ່ການຫາເງິນ ກໍເຂົ້າຍາກ. ສາມມາ ກໍຄື ຢ່າໃຊ້ອາລົມໃນການອອກອໍເດີ ສຳຄັນນະທຸກຄົນນະ. ມາ ດຽວເຮົາມາເບິ່ງຂໍ້ທີສອງ, ຂໍ້ທີສອງຫຼັກໆແມ່ນການບໍລິຫານເງິນເດີທຸກຄົນເດີ. ເມື່ອກີ້ນີ້ເຮົາຟັງສາມຫົວຂໍ້ຍ່ອຍຂອງຂໍ້ທີໜຶ່ງໄປແລ້ວ, ເຮົາມາເຂົ້າຂໍ້ສອງໃຫຍ່ຫຼັກໆທີ່ເຮົາຄວນຮູ້, ນັ້ນກໍຄື ການບໍລິຫານເງິນ ຫຼືວ່າການຄູນເງິນ. ເຮົາມີຕົ້ນທຶນ 300 ຫຼືວ່າ 100 ເຮົາຄວນຈັດການແບບໃດ? ຄິມຈະແນະນຳເລີຍວ່າ ງົບກໍສຳຄັນ. ອໍເດີທີ່ເຮົາອອກໄປ, ອໍເດີແລກຈະເດີນຈັກຫຼຽນ, ແລ້ວເຮົາພາດ ເຮົາຕ້ອງຄູນເງິນປະມານຈັກຫຼຽນ? ຄິມຢ້ຳໃຫ້ເລີຍວ່າສູງສຸດບໍ່ເກີນຫ້າອໍເດີ, ຫ້າອໍເດີເນາະທຸກຄົນເນາະ. ຄົນຕ້ອງຄູນເງິນໃຫ້ໄດ້ຫ້າອໍເດີ ທຸກຄົນຈະມີກຳໄລ. ຖ້າພາຍໃນຫ້າອໍເດີທຸກຄົນເຂົ້າຕະຫຼາດບໍ່ໄດ້ ຄືຢຸດ. ເປັນຫຍັງຄືວ່າຊັ້ນ? ທຸກຄົນຮູ້ຢູ່ແລ້ວເນາະວ່າຖ້າເຂົ້າຕະຫຼາດບໍ່ໄດ້, ຖ້າທຸກຄົນຝືນຕໍ່ໄປ, ທຸກຄົນຈະພາດໃຫ້ກັບຕະຫຼາດແນ່ນອນ. ສະນັ້ນ ການທີ່ເຮົາກຳນົດຂຶ້ນມາວ່າເຮົາຄູນເງິນໄປໄດ້ຫ້າອໍເດີ, ຖ້າໄດ້ຕາມເປົ້າຄືຢຸດ, ເສຍຕາມເປົ້າຄືຢຸດ. ອັນນີ້ເປັນການຕັ້ງເປົ້າໝາຍທີ່ຊັດເຈນໃນການເດີນເງິນ ຫຼືວ່າການບໍລິຫານເງິນຂອງເຮົາ. ຖ້າທຸກຄົນເດີນເງິນສະເໝີ, ແນ່ນອນທຸກຄົນຈະບໍ່ໄດ້ກຳໄລ ຖ້າທຸກຄົນພາດໃນບາງອໍເດີ. ແຕ່ຖ້າທຸກຄົນໃຊ້ການບໍລິຫານທຶນ ຫຼືວ່າການເດີນເງິນ, ທຸກຄົນຈະມີກຳໄລກັບມາໃນອໍເດີທີ່ເຮົາຄູນເງິນສະເໝີ. ໃຜເນາະທີ່ວ່າໄດ້ເຂົ້າມີດຕິ້ງເນາະ ກໍຈະເຫັນເນາະ ການບໍລິຫານເງິນແຕ່ລະເທຣດເດີທີ່ເຂົາເຈົ້າບໍລິຫານໄປ ການຄູນເງິນເນາະ. ຖາມວ່າອອກອໍເດີໃຫຍ່ໄດ້ບໍ່? ໃຫຍ່ໄດ້ເນາະທຸກຄົນເນາະ, ແຕ່ມີຄວາມສ່ຽງ. ກໍລະນີທີ່ຈະອອກບາງອໍເດີກໍຕ້ອງເປັນຕະຫຼາດທີ່ໝັ້ນໃຈສຸດໆ, ແຕ່ທຸກອໍເດີກໍຕ້ອງມີຄວາມສ່ຽງເບິດ. ສະນັ້ນເນາະ ແນະນຳໃຫ້ທຸກຄົນບໍລິຫານທຶນຈະເປັນການດີທີ່ສຸດ, ຫຼຸດຜ່ອນຄວາມສ່ຽງໄປນຳ. ຂໍ້ທີສາມ ບາດນີ້ທຸກຄົນຈະຂາດເປັນບໍ່ໄດ້ເລີຍ, ຂາດເປັນບໍ່ໄດ້ເດັດຂາດ. ຂໍ້ທີສາມ ນັ້ນກໍຄືອາລົມຂອງຕົວເອງ. ການຈັດການອາລົມນີ້ສຳຄັນທີ່ສຸດເດີ້ ກັບເວລາເນາະທຸກຄົນເນາະ, ອາລົມຄວບຄູ່ກັບເວລາ. ອາລົມ ຖ້າວ່າອາລົມຮ້ອນ ທຸກຄົນເຂົ້າຕະຫຼາດໄປ ວາງແຜນໄວ້ຢູ່ວ່າຈະເທຣດຫ້າອໍເດີ, ຄູນເງິນຫ້າອໍເດີ, ຖ້າພາດຫ້າອໍເດີກໍຄືຢຸດ, ຖ້າໄດ້ກຳໄລຕາມເປົ້າຄືຢຸດ. ແຕ່ອາລົມມັນຢູ່ໃນຊ່ວງທີ່ວ່າອາລົມຮ້ອນເກີນໄປ, ອອກໄມ້ໜຶ່ງພາດ, ອອກໄມ້ສອງພາດ, ໄມ້ສາມຢາກ all in ແລ້ວ. ອັນນີ້ແຫຼະຄືອາລົມທີ່ຢາກໃຫ້ທຸກຄົນປັບ. ເວົ້າງ່າຍໆ ຄືຈະເປັນ mindset ທີ່ດີເລີຍແຫຼະທຸກຄົນ, ເປັນ mindset ທີ່ດີ. ຄວາມຄິດກໍຈຳເປັນເນາະທຸກຄົນເນາະ, ຈຳເປັນ ແລ້ວກໍສຳຄັນຫຼາຍໃນການເຂົ້າອໍເດີ ຫຼືວ່າເຂົ້າຕະຫຼາດໃນທຸກໆຮອບ. ແລ້ວເວລາບາດນີ້ທຸກຄົນ, ທຸກຄົນວາງແຜນມາເບິດ, ທັງວາງແຜນການຕະຫຼາດ, ວາງແຜນການເງິນ, ການອາລົມຂອງຕົວເອງ. ແຕ່ຢ່າລືມວ່າ ເວລາກໍສຳຄັນ. ເວລານີ້ຄິມຈະຈັບຈຸດໃຫ້ເລີຍວ່າເອົາປະມານ 20 ຫາ 30 ນາທີ ຈະເປັນການດີທີ່ສຸດໃນການເຂົ້າອໍເດີ ຫຼືວ່າໃນການເກັບກຳໄລ. ພາດກໍຄືຈະພາດໃນຊ່ວງນີ້, ໄດ້ກໍຄືຈະໄດ້ໃນຊ່ວງນີ້ເລີຍໃນການເຂົ້າອໍເດີຂອງເຮົາ. ເປັນຫຍັງຄືວ່າຊັ້ນ? ຄິມເຄີຍລອງມາແລ້ວເນາະທຸກຄົນເນາະ, ລອງມາແລ້ວ. ຖ້າເຮົາເກີນ 30 ນາທີ ຫຼືວ່າ 20 ນາທີທີ່ເຮົາຕັ້ງໄວ້ ແນ່ນອນ ເຮົາຈະກັບມາພາດໃຫ້ກັບຕະຫຼາດອີກຄັ້ງ. ສະນັ້ນ ຄິມແນະນຳເປັນຢູ່ໃນລະດັບ ເວລາລະດັບນີ້ຖືວ່າໂອເຄເນາະທຸກຄົນ, ໂອເຄເລີຍ. ຖ້າທຸກຄົນເຮັດໄດ້ສາມຂໍ້ທີ່ຄິມເອີ່ຍມາ, ແນ່ນອນທຸກຄົນຈະມີກຳໄລໃຫ້ກັບຕົນເອງ. ສາມຂໍ້ທີ່ຄິມເວົ້າມາກໍຄືຈະເປັນວິໄນໃນການເທຣດ ຫຼືວ່າການສ້າງກຳໄລໃນຕະຫຼາດ. ຖ້າທຸກຄົນຢາກມີກຳໄລໃນຕະຫຼາດຕໍ່ໄປ, ຄວນເອົາໄປປັບໃຊ້ກັບໂຕຈິງລອງເບິ່ງ. ຄືວ່າການເທຣດກໍມີໄດ້ມີເສຍເນາະທຸກຄົນເນາະ. ການລົງທຶນກໍມີຄວາມສ່ຽງ, ສະນັ້ນຄິມແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້. ສຳລັບຄລິບນີ້ຂໍຂອບໃຈ.